ສະບາຍດີຜູ້ໃຊ້ງານໂປຣແກຣມສະບາຍໂພສເນາະ, ມື້ນີ້ເຮົາຈະມາແນະນຳກ່ຽວກັບການຂາຍສິນຄ້າແບບຝາກຂາຍເນາະ, ກໍຄືມີສິນຄ້າຈາກຮ້ານອື່ນໆເນາະ ມາຝາກຂາຍທີ່ຮ້ານເຮົາເນາະ, ແລ້ວກະເຮົາກໍສາມາດຂາຍ ແລ້ວກະມີສ່ວນແບ່ງເນາະ ຫຼືວ່າເຮົາຈະມີສ່ວນແບ່ງຕ່າງໆຈາກຍອດຂາຍໃຫ້ແກ່ເຈົ້າຂອງຮ້ານນັ້ນໆເນາະ ທີ່ເອົາມາຝາກຂາຍນຳມາທາງຮ້ານເຮົາເນາະ. ທີນີ້ເຮົາມາເບິ່ງວິທີການສ້າງນຳກັນເລີຍເນາະ, ເຮົາມາຕິກໃສ່ບ່ອນສິນຄ້າ ສະຕັອກບາໂຄດເນາະ, ແລ້ວຫຼັງຈາກນັ້ນເຮົາມາຕິກໃສ່ບ່ອນຜູ້ຜະລິດເຈົ້າຂອງສິນຄ້າເນາະ, ຕິກເຂົ້າໄປຈຶບ ເຮົາຈະໄດ້ປັອບອັບຕົວນີ້ຂຶ້ນມາເນາະ. ໂຕນີ້ກໍຄືເປັນການສ້າງໃນເລື່ອງຂອງລະຫັດສະມາຊິກເນາະ, ແລ້ວກໍຊື່ ເລກບັນຊີ ຮູບ ແລ້ວກໍທີ່ຢູ່ ເບີໂທ ອີ່ຫຍັງຕ່າງໆເນາະ, ເຮົາປ້ອນເຂົ້າໄປເນາະ. ທີນີ້ເຮົາມາປ້ອນນຳກັນເລີຍເນາະ. ຕົວຢ່າງວ່າ ທ້າວຄຳດີ ເລກບັນຊີ ເຮົາປ້ອນເຂົ້າໄປເລີຍເນາະ, ແລ້ວກໍໄປດຶງເອົາຮູບເນາະ ເຈົ້າຂອງສິນຄ້າມາ. ອັນນີ້ຄືຂ້າພະເຈົ້າຈະຂໍຕົວຢ່າງເອົາຕົວນີ້ເນາະ, ເກັບ ແລ້ວກໍໃສ່ເປັນທີ່ຢູ່ເນາະ. ລອງວາງເນາະ ຕາມດ້ວຍເບີໂທ ກົດບັນທຶກເຂົ້າໄປເນາະ ຈຶບ ເຮົາຈະໄດ້ແບບນີ້ຂຶ້ນມາເນາະ. ແລ້ວບັດນີ້ເຮົາມາເພີ່ມລາຍການສິນຄ້າເນາະ ຈຶບ ກໍມາຕິກໃສ່ບ່ອນເພີ່ມລາຍການສິນຄ້າປົກກະຕິເນາະ, ເຮົາປ້ອນຕົວນີ້ເຂົ້າໄປເນາະ, ປ້ອນຕົວນີ້ລົງເຂົ້າໄປ ຈຶບ. ໃນກໍລະນີທີ່ເຮົາມີສິນຄ້າຢູ່ແລ້ວ ເຮົາກໍສາມາດແກ້ໄຂໄດ້ເນາະ, ແກ້ໄຂຕົວນີ້ໄດ້ເນາະ. ຕົວຢ່າງວ່າ ຂ້ອຍຈະມາໃສ່ຕົວນີ້ນີ້ເນາະ, ແກ້ໄຂ ຕິກແກ້ໄຂປຶບເນາະ, ເຮົາຈະໄດ້ປັອບອັບຕົວນີ້ຂຶ້ນມາເນາະ. ເຮົາມາຕິກໃສ່ບ່ອນຊັບພລາຍເອີເນາະ, ປຶບ ເລືອກຄຳດີເນາະ, ກົດບັນທຶກ. ແລ້ວຖ້າວ່າເຮົາມີສິນຄ້າຫຼາຍໆອັນເນາະ, ເຮົາກໍສາມາດເລືອກໄດ້ເນາະ, ເລືອກໄປ ເລືອກໄປ ແລ້ວກໍຕັ້ງ ແລ້ວຫຼັງຈາກນັ້ນເນາະ ເຮົາກໍມາຕິກໃສ່ບ່ອນໜ້າຈໍຫຼັກ, ມາຕິກໃສ່ບ່ອນໜ້າຈໍຂາຍສິນຄ້າເນາະ. ແລ້ວບັດນີ້ເຮົາກໍໄປເລືອກເອົາສິນຄ້າທີ່ເຮົາໄດ້ຕັ້ງເຈົ້າຂອງສິນຄ້າເນາະ. ຕົວຢ່າງວ່າຕົວນີ້ນີ້ ຈຶບ ແລ້ວບັດນີ້ເຮົາໄປຂາຍເນາະ, ກົດຮັບເງິນໄປ ຈຶບ. ແລ້ວບັດນີ້ເຮົາມາເບິ່ງລາຍງານເນາະ, ລາຍງານຂອງຊັບພລາຍເອີເນາະ, ຕິກໃສ່ບ່ອນລາຍງານ ຈຶບ. ແລ້ວບັດນີ້ເຮົາມາຕິກໃສ່ບ່ອນລາຍງານການຂາຍສິນຄ້າເນາະ ຈຶບ. ເຮົາກໍຈະໄດ້ປັອບອັບຕົວນີ້ຂຶ້ນມາເນາະ. ເຮົາກໍມາເລືອກຕົວນີ້ນີ້ເນາະ, ຕົວຢ່າງວ່າຄຳດີເນາະ, ຕິກ ຈຶບ. ເຮົາກໍຈະໄດ້ແບບນີ້ຂຶ້ນມາເນາະ ວ່າເຮົາໄດ້ຂາຍແມ່ນຫຍັງແດ່ເນາະ. ເຮົາກໍສາມາດດາວໂຫຼດໄຟລ໌ເອັກເຊວໄດ້ເນາະ ຈຶບ, ຈະໄດ້ໄຟລ໌ເອັກເຊວແບບນີ້ຂຶ້ນມາເນາະ. ແລ້ວກໍແຕ່ລະເດືອນເຮົາກໍສະຫຼຸບເນາະ ແລ້ວກໍສົ່ງໃຫ້ລູກຄ້າເນາະ ຫຼືວ່າເຈົ້າຂອງຮ້ານນັ້ນໆ ແລ້ວກໍໄປໃຫ້ໃນຂອງສ່ວນແບ່ງຕ່າງໆເນາະ. ໂອເຄເນາະ, ສຳລັບຄລິບນີ້ມາຮອດນີ້ກໍໝົດເນາະ, ຂໍຂອບໃຈ.